ໃນຕອນເຊົ້າຂອງວັນທີ 17 ມິຖຸນາ 2026 ນີ້ ຢູ່ທີ່ສູນສອບເສັງໂຮງຮຽນມັດທະຍົມຕອນປາຍ ມ.7 ສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2025-2026 ທົ່ວເມືອງຢ່າງເປັນທາງການ. ເຂົ້າຮ່ວມເປັນປະທານໃນພິທີໂດຍມີທ່ານ ຄຳບອນ ສີຮັກສາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງ, ທ່ານນາງ ຈູມມະລີ ອອນໄຊວຽງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສຸລີສັກ ພົມມະຈັນ ຫົວໜ້າຂະແໜງການສຶກສາກ່ອນໄວຮຽນ. ນອກນີ້ຍັງມີປະທານຄະນະກຳມະການປົກຄອງຕາແສງສຸຂຸມາ, ອົງການຈັດຕັ້ງບ້ານ, ຄະນະຮັບຜິດຊອບ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ບັ້ນສອບເສັງຈົບຊັ້ນ ມ.7 ໃນຄັ້ງນີ້ ຈະໄດ້ດຳເນີນເປັນເວລາ 3 ວັນ, ແຕ່ວັນທີ 17 ຫາວັນທີ 19 ມິຖຸນາ 2026 ນີ້, ໂດຍມີການຈັດຕັ້ງສູນສອບເສັງໜຶ່ງສູນ ຄື ສູນສອບເສັງ ມສ ສຸຂຸມາ, ລວມມີນັກຮຽນເຂົ້າຮ່ວມສອບເສັງທັງໝົດ 122 ຄົນ, ຍິງ 65 ຄົນ, ຈາກແປດໂຮງຮຽນໃນທົ່ວເມືອງ. ການສອບເສັງຈົບຊັ້ນ ມ.7 ສົກຮຽນ 2025-2026 ກຳນົດວິຊາສອບເສັງມີຫ້າວິຊາຫຼັກຄື ວິຊາພາສາລາວວັນນະຄະດີ, ວິຊາກຸ່ມວິທະຍາສາດສັງຄົມ, ກຸ່ມວິທະຍາສາດທຳມະຊາດ, ພາສາອັງກິດ ແລະ ຄະນິດສາດ. ໃນຕອນທ້າຍຂອງພິທີ, ທ່ານ ຄຳບອນ ສີຮັກສາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ຄະນະກຳມະການຮັບຜິດຊອບທຸກພາກສ່ວນ ຈົ່ງຍົກສູງຄວາມຮັບຜິດຊອບຂອງຕົນເອງໃນການກວດກາ ແລະ ຕິດຕາມຢ່າງໃກ້ຊິດ. ພ້ອມດຽວກັນນັ້ນ ກໍໄດ້ຮຽກຮ້ອງໃຫ້ຄູອາຈານ ແລະ ນັກສອບເສັງທຸກຄົນ ຈົ່ງເຂັ້ມງວດໃນການປະຕິບັດກົດລະບຽບ ແລະ ໂມງເວລາຂອງການສອບເສັງຢ່າງເຄັ່ງຄັດ ເພື່ອຮັບປະກັນໃຫ້ບັ້ນສອບເສັງຈົບຊັ້ນ ມ.7 ໃນສົກຮຽນນີ້ດຳເນີນໄປຢ່າງມີປະສິດທິພາບ, ໂປ່ງໃສ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້.